ປາດໂທ້ ພີ່ນ້ອງ ຖະໜົນຫົນທາງປະເທດໄທ ພີ່ນ້ອງ ເບິ່ງເອົາ ພີ່ນ້ອງ ຄວາມສວຍງາມ ຄວາມພັດທະນາຂອງເພິ່ນ ພີ່ນ້ອງເອີຍ. ລົດລາງແຕ່ລະຄັນນີ້ມີແຕ່ຫຼູໆ ໂອ້ຍ ຫຼັ່ງມາເປັນພັນ ພີ່ນ້ອງເອີຍ ນັບແລ່ນມາແບບບໍ່ຢຸດບໍ່ຢ່ອນ. ປະເທດໄທນີ້ລະເນາະ ຄຳເຂົາລືຊາວ່າປະເທດໄທຈະເລີນແທ້ໆ ພີ່ນ້ອງ. ກາບສະບາຍດີ ສະຫວັດດີຄັບຜົມ ພີ່ນ້ອງສູ່ຜູ້ສູ່ຄົນຄັບຜົມ. ມາພົບພໍ້ກັບວິນ ບ່າວລາວຄົນເກົ່າຄົນເດີມເດີພີ່ນ້ອງ. ທັກທາຍພີ່ນ້ອງເອີຍ ພີ່ນ້ອງເອີຍ ມື້ນີ້ບ່າວວິນກໍມາຢູ່ປະເທດໄທອີກແລ້ວ ຢູ່ແຕ່ບົນສະພານລອຍນະພີ່ນ້ອງເນາະ ກໍເລີຍມາຖ່າຍຄລິບໃຫ້ພີ່ນ້ອງເບິ່ງຖະໜົນຫົນທາງປະເທດໄທ. ເບິ່ງພີ່ນ້ອງ ລົດນີ້ຫຼັ່ງມາແບບເປັນຮ້ອຍເປັນພັນນະພີ່ນ້ອງນະ ປານແມງເມົ້າ ປານແມງກຸດຈີແລ່ນມານະພີ່ນ້ອງ. ເບິ່ງພຸ້ນ ຊັ້ນລ່າງຊັ້ນເທິງພີ່ນ້ອງ ໂອ້ຍ ຫຼັ່ງມາດົນລຸດ ຫຼັ່ງໆມາເລື້ອຍໆ ພີ່ນ້ອງເອີຍ. ນີ້ລະພີ່ນ້ອງ ຄວາມພັດທະນາ ຄວາມຈະເລີນຂອງເພິ່ນພີ່ນ້ອງ ຄວາມກ້າວໜ້າຂອງເພິ່ນ. ເບິ່ງນີ້ ອັນນີ້ນະ ຢູ່ແຖວໆຄອງເຕີຍນະພີ່ນ້ອງເນາະ. ເບິ່ງຖະໜົນສອງເລນສາມເລນພີ່ນ້ອງ ຊັ້ນເທິງກໍມີ ພຸ້ນກໍຊິເປັນຕຶກພີ່ນ້ອງເອີຍ. ປາດໂທ້ ປະເທດເພິ່ນ ທຸກຄົນເອີຍ ທຸກຄົນເອີຍ ບ່າວວິນເຫັນແລ້ວແບບ ປຶ້ມໃຈພີ່ນ້ອງເອີຍ ແບບວ່າ ໂອ້ໂຫ ຢາກມາຢູ່ປະເທດໄທເດ້ພີ່ນ້ອງເອີຍ. ເຮັດຈັ່ງໃດເດ້ພີ່ນ້ອງເອີຍ ຈະໄດ້ເປັນຄົນໄທເນາະພີ່ນ້ອງເນາະ. ໂອ້ຍ ເບິ່ງພີ່ນ້ອງ ໂອ້ ຖ້າເປັນແບບນີ້ນະພີ່ນ້ອງນະ ຊິໄປໃສມາໃສກໍແບບວ່າສະດວກພີ່ນ້ອງ. ສະດວກຍ້ອນຫຍັງ? ເພາະວ່າລົດລາງນີ້ມັນແລ່ນ 24 ຊົ່ວໂມງ ບໍ່ຂາດບໍ່ຢຸດເນາະ ແບບວ່າລົດເມ ລົດແທັກຊອກແທັກຊີຈັ່ງຊີ້ເນາະ ກະແລ່ນມາຕະຫຼອດເລີຍເນາະພີ່ນ້ອງ. ມັນບໍ່ແມ່ນມີແຕ່ຄັນສອງຄັນ ມັນນັບບໍ່ໄຫວພີ່ນ້ອງ. ລົດເມ ລົດບັສ ລົດແທັກຊີ ລົດສອງແຖວ ລົດວິນມໍໄຊ ມີຄົບໝົດພີ່ນ້ອງ. ນີ້ແຫຼະພີ່ນ້ອງ ຖ້າຫາກວ່າມີວຽກມີຫຍັງກໍແບບວ່າຕ້ອງການ ກໍລຽກແກັບກໍໄດ້ ລຽກວິນກໍໄດ້ ລຽກແທັກຊີກໍໄດ້ ລຽກລົດເມກໍໄດ້ພີ່ນ້ອງ. ເຈົ້າຊິຂຶ້ນລົດຫຍັງໄດ້ທຸກຢ່າງນະພີ່ນ້ອງນະ. ປະເທດໄທນີ້ເພິ່ນນີ້ພ້ອມໃຊ້ງານ ພ້ອມນີ້ ປະເທດໄທເພິ່ນນີ້ ເພິ່ນພ້ອມແລ່ນວຽກ ເພິ່ນພ້ອມທີ່ຈະແລ່ນອັນນັ້ນໃຫ້ເຮົາເນາະພີ່ນ້ອງ. ນີ້ເບິ່ງພີ່ນ້ອງ ເບິ່ງຕິດພຸ້ນ ລົດຕິດແລ້ວພີ່ນ້ອງ. ໂອ້ຍ ພໍ່ແມ່ ໂອ້ຍ ລົດຕິດແລ້ວ ຕິດແລ້ວພີ່ນ້ອງເອີຍ ພຸ້ນ. ປາດໂທ້ ປະເທດໄທ ອັນນີ້ບໍ່ເຂົາວ່າປະເທດໄທພີ່ນ້ອງເອີຍ. ບ່າວວິນເຫັນແລ້ວກໍປາດ ທຸກຄົນເອີຍ ທຸກຄົນເອີຍ ປານແມງເມົ້າພີ່ນ້ອງ ປານແມງເມົ້າ ປານແມງເມົ້າ ຫຼັ່ງມາກິນແມງພີ່ນ້ອງເອີຍ. ເຮັດຈັ່ງໃດພີ່ນ້ອງ? ປາດ ອັນນີ້ບໍ່ ອັນມະນຸດຖ້ຳບອກວ່າປະເທດໄທບໍ່ພັດທະນາ ປະເທດໄທບໍ່ກ້າວໜ້າຫັ້ນນາ. ປະເທດໄທບໍ່ມີລົດບໍ່ມີລາງ. ຂ້ອຍຢາກໃຫ້ມະນຸດຖ້ຳມື່ນຕາເບິ່ງເດ້ ເບິ່ງນີ້ອີ່ຫຍັງແລ່ນນີ້ ມັນແມ່ນຈະຫຼວດ ມັນແມ່ນແມງບໍ່ ອີ່ຫຍັງອັນນີ້. ປາດໂທ້ ທຸກຄົນ ບໍ່ຄິດບໍ່ຝັນພີ່ນ້ອງເອີຍ ວ່າຊິມາຮອດຈຸດນີ້ ແລ້ວກໍໄດ້ຖ່າຍລົດຫຼາຍໆ ພີ່ນ້ອງເອີຍ. ອັນນີ້ຕອນເປັນເວລາບ່າຍ 2 ໂມງເນາະພີ່ນ້ອງເນາະ ມັນກໍຊິແດດແດ່ພີ່ນ້ອງ ແຕ່ກໍລົດຍັງມາຫຼາຍ. ຖ້າຫາກວ່າແລງໆຈັກໜ່ອຍນີ້ 4-5 ໂມງນີ້ ໂອ້ຍ ພີ່ນ້ອງບໍ່ຕ້ອງຫ່ວງພີ່ນ້ອງເອີຍ ຄວາມສວຍງາມ ຄວາມອະລັງການ ມີແຕ່ຫຼອດໄຟ ມີແຕ່ດອກໄຟຕາມຖະໜົນຫົນທາງນະພີ່ນ້ອງນະ. ອັນນີ້ກໍຊິເປັນຕອນບ່າຍ 2 ກໍຈະມີລົດແລ່ນຕະຫຼອດເລີຍນະພີ່ນ້ອງນະ. ໂອ້ ມັນແຕກຕ່າງກັນຫຼາຍພີ່ນ້ອງ ແຕກຕ່າງກັນຫຼາຍກັບບ້ານເຮົາພີ່ນ້ອງເອີຍ. ເບິ່ງປະເທດເພິ່ນ ບ້ານເພິ່ນ ເມືອງເພິ່ນພີ່ນ້ອງ ຄວາມຈະເລີນພີ່ນ້ອງເອີຍ. ໂອ້ຍ ທຸກຄົນ ເບິ່ງເອົາທຸກຄົນ. ແລ້ວກໍນີ້ຊິເປັນອີກເລນໜຶ່ງ ອີກຂ້າງໜຶ່ງເນາະພີ່ນ້ອງເນາະ. ນີ້ບ່າວວິນຖ່າຍນີ້ເນາະ ບ່າວວິນເນາະ ນີ້ຖ່າຍໃຫ້ພີ່ນ້ອງເບິ່ງນຳກັນເລີຍພີ່ນ້ອງ. ເບິ່ງ ຜູ້ໃດບໍ່ເຄີຍເຫັນປະເທດໄທ ຜູ້ໃດຢາກເຫັນເນາະ ໃຫ້ເຂົ້າມາເບິ່ງໃນຊ່ອງວິນບ່າວລາວເນາະພີ່ນ້ອງເນາະ. ວິນບ່າວລາວກໍໄດ້ຖ່າຍ ໄດ້ອະທິບາຍໃຫ້ພໍ່ແມ່ພີ່ນ້ອງໄດ້ເຫັນໝົດທຸກຄົນເລີຍເນາະພີ່ນ້ອງເນາະ. ມື້ນີ້ກະບໍ່ວ່າຈະລົດຫຍັງກະຢ່າພີ່ນ້ອງເອີຍ ບ່າວວິນຊິຖ່າຍໃຫ້ພີ່ນ້ອງນີ້ເບິ່ງນຳກັນພີ່ນ້ອງເອີຍ. ຄວາມອັນນັ້ນ ລົດມັນຫຼາຍແທ້ໆພີ່ນ້ອງ ປະເທດໄທ. ໂອ້ຍ ບໍ່ຄິດບໍ່ຝັນພີ່ນ້ອງເອີຍ. ລົດຫຼາຍປານນີ້ ປານແມງເມົ້າພີ່ນ້ອງເອີຍ ປານແມງຫຼັ່ງມາກິນ ອັນ ປານແມງເມົ້າຫຼັ່ງມາກິນແມງພີ່ນ້ອງເອີຍ. ລົດຕິດນະພີ່ນ້ອງນະ ພຸ້ນ ບໍ່ຕິດຈັ່ງໃດພີ່ນ້ອງ ຖະໜົນຫົນທາງເບິ່ງພຸ້ນ ຕຶກສູງໆພີ່ນ້ອງ ພີ່ນ້ອງເຄີຍເຫັນ. ອັນນີ້ຄລິບນີ້ກໍຝາກພີ່ຝາກນ້ອງເນາະ ບາງຄົນບໍ່ເຄີຍເຫັນປະເທດໄທ ບາງຄົນບໍ່ເຄີຍມາປະເທດໄທເນາະ ກໍເລີຍມື້ນີ້ບ່າວວິນກໍເລີຍເຮັດຄລິບ ໃຫ້ພໍ່ແມ່ພີ່ນ້ອງທຸກໆຄົນເນາະ ໄດ້ເຫັນນຳກັນພີ່ນ້ອງ. ນີ້ແຫຼະພີ່ນ້ອງ ປະເທດໄທຈະເລີນຫຼືບໍ່ຈະເລີນ ໃຫ້ພີ່ນ້ອງຕັດສິນໃຈ ໃຫ້ພີ່ນ້ອງເມັ້ນເຂົ້າມາ ໃຫ້ພີ່ນ້ອງເບິ່ງເອົາເອງພີ່ນ້ອງເອີຍ ເຫັນກັບຕາເນາະພີ່ນ້ອງເນາະ ທີ່ບ່າວວິນໄດ້ຖ່າຍຕອນນີ້ເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ສົມກັບຄຳລືສາພີ່ນ້ອງເອີຍ ໃຜໆກໍຢາກມາກຸງເທບ ໃຜໆກໍຢາກມາປະເທດໄທ. ຍ້ອນຫຍັງພີ່ນ້ອງ? ກໍຍ້ອນວ່າມັນຈະເລີນ ຍ້ອນວ່າຄວາມສວຍງາມພີ່ນ້ອງເອີຍ. ລົດກໍຫຼາຍພີ່ນ້ອງເອີຍ ສິ່ງທີ່ເຮົາບໍ່ເຄີຍເຫັນຢູ່ບ້ານເຮົາ ພໍເຮົາໄດ້ມາປະເທດໄທນະພີ່ນ້ອງເນາະ ໄດ້ເຫັນທຸກຢ່າງພີ່ນ້ອງເອີຍ. ປາດໂທ້ ຜູ້ຊິເປັນຕຶກລອບໆຂ້າງພີ່ນ້ອງເອີຍ. ບ້ານເຮົາບໍ່ມີນະພີ່ນ້ອງນະ ຕຶກສູງປານນີ້. ເຖິງຈະມີກະຊັ້ນສອງຊັ້ນແຄ່ນັ້ນແຫຼະ ສາມຊັ້ນສູງສຸດແລ້ວໄປ ບ້ານເຮົາຫ້າຊັ້ນສູງສຸດແລ້ວ. ແຕ່ປະເທດໄທນີ້ຕຶກສູງບໍ່ສູງພີ່ນ້ອງເອີຍ ເບິ່ງພຸ້ນ ຫຼັ່ງມາເລື້ອຍໆ ລົດນະພີ່ນ້ອງນະ ຕຶກກະສູງໆ ພີ່ນ້ອງເອີຍ ຕິດໆກັນໄປເລື້ອຍໆນະພີ່ນ້ອງເນາະ. ນີ້ນະພີ່ນ້ອງ ດຽວບ່າວວິນຊິຖ່າຍອີກມຸມໜຶ່ງນະພີ່ນ້ອງເນາະ. ນີ້ກະຊິເປັນສະພານລອຍເນາະພີ່ນ້ອງ ສະພານລອຍ ຫຼື ສະກາຍວອກນີ້ແຫຼະ ບ່າວວິນກໍບໍ່ຮູ້ເນາະ ແຕ່ບ້ານເຮົາເອີ້ນວ່າຂົວພີ່ນ້ອງເອີຍ. ເບິ່ງນີ້ ອັນນີ້ນະຊິເປັນເສັ້ນທາງ ຫຼືວ່າພີ່ນ້ອງຫຼາຍໆຄົນເນາະ ແບບວ່າຢູ່ຖະໜົນຂ້າງດ້ານພຸ້ນ ແລ້ວກະຊິຂ້າມມາຝັ່ງພີ້ ເພາະວ່າເຮົາຂ້າມກາງຖະໜົນບໍ່ໄດ້ເດ້ພີ່ນ້ອງ ເພາະວ່າມັນລົດຫຼາຍພີ່ນ້ອງ. ເຮົາຊິບໍ່ໄດ້ຂ້າມຈັກເທື່ອຫັ້ນນະພີ່ນ້ອງ ເພາະລົດມັນຫຼາຍ ມັນມາຕໍ່ເນື່ອງເລີຍໃດ໋. ເພິ່ນກໍເລີຍເຮັດສະພານນີ້ຂ້າມດ້ວຍສະພານດາດຟ້າເນາະ ສະພານບົນຟ້າຫຍັງນີ້ແຫຼະ ບ່າວວິນກໍບໍ່ຮູ້ກັນນຳເນາະ ເພາະວ່າບ້ານເຮົາບໍ່ເຄີຍມີພີ່ນ້ອງເອີຍ. ເບິ່ງພີ່ນ້ອງທັງຫຼາຍ ເບິ່ງພີ່ນ້ອງທຸກຄົນ ເບິ່ງເອົາພີ່ນ້ອງ ຄວາມເປັນຈິງ ເຫັນກັບຕາແລ້ວອຶ້ງພີ່ນ້ອງເອີຍ. ປາດ ປະເທດໄທ ລົດຫຼູໆ ລົດກໍຫຼາຍຄັກຫຼາຍແນ່ພີ່ນ້ອງເອີຍ. ຖ້າບ້ານເຮົາຫຼາຍແບບນີ້ນີ້ ໂອ້ໂຫ ພີ່ນ້ອງເອີຍ ຈະເລີນບ້ານເຮົາ. ປາດໂທ້ ໄປໃສກໍສະບາຍແລ້ວພີ່ນ້ອງ ແບບນີ້ເນາະ. ລົດແທັກຊອກແທັກຊີກໍແລ່ນ 24 ຊົ່ວໂມງ ລຽກເກັບລຽກຫຍັງໄດ້. ໂອ້ຍ ພີ່ນ້ອງ ເບິ່ງພຸ້ນ ຖະໜົນຊັ້ນສອງຊັ້ນ ມີໝົດທຸກຢ່າງນະພີ່ນ້ອງ ປະເທດໄທນະ. ແລ້ວກໍຂ້າງລ່າງມັນກໍຈະມີລົດໃຕ້ດິນອີກນະພີ່ນ້ອງນະ ລົດໄຟຟ້າອີກນະພີ່ນ້ອງນະ ຫຼາຍໆຄັນ ຫຼາຍສາຍພີ່ນ້ອງເອີຍ. ເບິ່ງພຸ້ນ ອັນນັ້ນກໍຊິມີໂທລະທັດທີວີໃຫຍ່ພີ່ນ້ອງເອີຍ. ບ້ານເຮົາມີບໍ່ທີວີໃຫຍ່ພີ່ນ້ອງ ໂທລະທັດນັ້ນ ຈໍໃຫຍ່ໆຫັ້ນນະ. ເບິ່ງພຸ້ນພີ່ນ້ອງ ຕຶກສູງບໍ່ສູງພີ່ນ້ອງ ເບິ່ງເອົາພີ່ນ້ອງເອີຍ. ປາດ ຂ້ອຍລະເຫັນແລ້ວກໍອຶ້ງພີ່ນ້ອງເອີຍ ປຶ້ມໃຈຫຼາຍພີ່ນ້ອງ ໄດ້ເຫັນຄວາມພັດທະນາຂອງເພິ່ນພີ່ນ້ອງເອີຍ. ປາດໂທ້ ເນາະພີ່ນ້ອງ ຄລິບນີ້ກໍບ່າວວິນບໍ່ມີຫຍັງມາກມາຍນະພີ່ນ້ອງນະ ກໍແບບວ່າຢາກໃຫ້ພີ່ນ້ອງໄດ້ເຫັນຄລິບນີ້ພ້ອມໆກັນເນາະ. ພີ່ນ້ອງເຮົາ ພີ່ນ້ອງຄົນລາວເຮົາທີ່ວ່າບໍ່ເຄີຍມາປະເທດໄທ ບໍ່ເຄີຍເຫັນປະເທດໄທ ແລ້ວກໍເບິ່ງໃນຄລິບບ່າວວິນເນາະພີ່ນ້ອງເນາະ ວິນບ່າວລາວເນາະພີ່ນ້ອງເນາະ. ຄລິບນີ້ກໍຝາກພີ່ຝາກນ້ອງ ກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ເປັນການແຈ້ງເຕືອນແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ວິນບ່າວລາວໄດ້ເຮັດຄລິບໃຫ້ພີ່ນ້ອງໄດ້ຮັບຊົມທຸກເຊົ້າທຸກແລງນຳນ້ອງເນາະ. ສຳລັບຄລິບນີ້ກໍຂໍຈົບຄຳວ່າທັກທາຍສະບາຍດີພີ່ນ້ອງ.